ຮໂລທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ເນາະພີ່ນ້ອງ ຄິດຢາກກິນຕົ້ມໄກ່ລາດ ກໍເລີຍຊື້ໄກ່ມາຕົ້ມພີ່ນ້ອງ. ອັນນີ້ກະຊິມາຄົວເອງເນາະ ເພາະວ່າແມ່ຄ້າເພິ່ນບໍ່ໄດ້ຄົວມາໃຫ້. ດຽວຊິໄດ້ຄົວເອງພີ່ນ້ອງ. ໄກ່ນີ້ກໍໂຕບໍ່ໃຫຍ່ປານໃດພີ່ນ້ອງ ພໍດີກິນເລີຍ. ບີແຕກເລີຍພີ່ນ້ອງ. ນ້ອງຈອຍກໍດົນໆຄົວໄກ່ເທື່ອເນາະພີ່ນ້ອງ ກໍຊິແບບທຸລັກທຸເລໜ້ອຍໜຶ່ງ. ຍຸງກໍຫຼາຍພີ່ນ້ອງ. ໄສ້ເພິ່ນນີ້ເຮົາຊິບໍ່ໄດ້ເອົາເດີທຸກຄົນ ເພາະວ່າເອົາຍາກເນາະ. ດຽວຊິເອົາແຕ່ຕັບ ແລ້ວກໍເອົາອັນໄຕເພິ່ນ ໄສ້ບໍ່ເອົາ ເພາະວ່າເອົາຍາກແຮງ. ແລ້ວແລ້ວພີ່ນ້ອງ. ອັນນີ້ກໍເປັນເຄື່ອງທີ່ວ່າເຮົາຊິໃສ່ຕົ້ມໄກ່ເນາະທຸກຄົນ. ມັນຊິໄຂ່ ຂາດບໍ່ໄດ້ເລີຍພີ່ນ້ອງ ເຮົາເປັນໄຂ່ ໃສ່ຂ່າພ້ອມ ໃສ່ໃບຂີ້ຫູດນຳ. ດຽວນ້ຳເດືອດແລ້ວພີ່ນ້ອງ ດຽວຊິໃສ່ສົ້ມ. ມະຂາມປຽກເນາະ ອັນນີ້. ແລ້ວກໍເກືອຈ້າ. ນີ້ພີ່ນ້ອງ ເຄື່ອງຕົ້ມເຮົາ ແລ້ວກໍຊິໃສ່ໄກ່ເລີຍ. ວ້າ ພີ່ນ້ອງ ນ້ຳເດືອດແລ້ວ ໃສ່ໄກ່ເລີຍຈ້າ. ມື້ນີ້ໄກ່ໂຕບໍ່ໃຫຍ່ປານໃດເນາະ ກໍເລີຍແບບ ຄືຊິຕົ້ມບໍ່ດົນດອກພີ່ນ້ອງ. ປິດໄວ້ກ່ອນທຸກຄົນ ຕົ້ມໄປຈັກໜ້ອຍ ແລ້ວເຮົາຈຶ່ງໃສ່ແປ້ງນົວເນາະ. ຄືຊິເປື່ອຍແລ້ວພີ່ນ້ອງ ເຮົາຊິມາໃສ່ຜົງນົວຈ້າ. ມາ ບັດນີ້ພີ່ນ້ອງ ມາກ້ອຍແຈ່ວ. ທາງບ້ານໜູຈອຍກໍຊິໃສ່ນ້ຳຕົ້ມໄປແບບນີ້ພີ່ນ້ອງ ແລ້ວກໍໃສ່ຜົງນົວໜ້ອຍໜຶ່ງ. ແລ້ວກໍໃສ່ພິກປົ່ນ. ໃສ່ນ້ຳປາໜ້ອຍໜຶ່ງພີ່ນ້ອງ. ຂາດບໍ່ໄດ້ແມ່ນຫົວຫອມເດີ້. ປ້າ ພີ່ນ້ອງ ແສບມືຄັກ ເພາະວ່ານ້ຳໃບຂີ້ຫູດຖືກເນາະ. ແຈ່ວແບບນີ້ເຮົາຕ້ອງມີຄວາມສົ້ມໆ ແດ່ໜ້ອຍໜຶ່ງເດີ້ພີ່ນ້ອງ ຕ້ອງໃສ່ສົ້ມໜ້ອຍໜຶ່ງ ໃຫ້ແຈ່ວເປັນສີສົ້ມໆ. ໂອ້ຍ ບີບຫຼາຍບໍ່ໄດ້ ເພາະວ່າແສບພີ່ນ້ອງ. ແຊບ ສົ້ມ. ມາພີ່ນ້ອງ ຕັກຕົ້ມບາດນີ້. ຕົ້ມກໍຕ້ອງໃສ່ຫອມເດີ້ພີ່ນ້ອງ ມັນຊິໄດ້ຫອມໆ ເນາະ. ມາພີ່ນ້ອງ ຝັ່ງໄທ ຝັ່ງລາວ ຕ່າງປະເທດ ມາກິນເຂົ້ານຳກັນ. ມື້ນີ້ຂໍອະນຸຍາດກິນຢູ່ໃນນີ້ເດີ້ພີ່ນ້ອງ ຊິມໃຫ້ພີ່ນ້ອງເບິ່ງກ່ອນ ເພາະວ່າຢູ່ນອກໝົດແລ້ວ. ອັນນີ້ກໍຕົ້ມໃສ່ແຕ່ເກືອກັບແປ້ງນົວເນາະພີ່ນ້ອງ. ສົ້ມໜ້ອຍໜຶ່ງ. ໄກ່ໂຕບໍ່ໃຫຍ່ປານໃດພີ່ນ້ອງ ພໍໄດ້ກິນ. ເຮັດແລ້ວພໍດີຄຳ ພໍດີຢາກເຂົ້າ. ອັນນີ້ເປັນໄກ່ລາດເດີພີ່ນ້ອງ. ຢູ່ນອກມື້ລະ. ແຊບເລີຍພີ່ນ້ອງ. ມາກິນນຳກັນເດີຈ້າ. ຂໍອະນຸຍາດຫາຕອນແບບຕອນໜ້ອຍນະພີ່ນ້ອງ. ເອົາ ພີ່ນ້ອງ ແລະ ສຳລັບຄລິບນີ້ຂໍຕົວລາໄປກ່ອນເດີຈ້າ. ສຳລັບຜູ້ໃດທີ່ມັກຄລິບແບບນີ້ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລະ ກໍຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ແລະ ຄລິບນີ້ຂໍຕົວລາໄປກ່ອນຈ້າ. ກາບສະບາຍດີ ແລະ ສະຫວັດດີຈ້າ.